ໂອ້ ເຮົາກໍຫາກໍສັງເກດເຫັນເນາະ ຮອຍຫີນນະ ເຫັນບໍ່ ຮອຍຫຼ່ຽມໆນັ້ນນະ. ເຮົາມາລອງຄິດເບິ່ງຄົນສະໄໝກ່ອນນະ ໂອ້ ເຂົາເຈົ້າແກະສະຫຼັກຢູ່ເທິງຫີນ ເອົາຫີນເນາະ ຈາກເທິງພູນີ້ ເພື່ອໄປສ້າງປາສາດວັດພູຢູ່ທາງເທິງ. ວ້າວ ເຂົາເຈົ້າເຮັດໄດ້ຈັ່ງໃດເນາະ? ເຮົາອະທິຖານວ່າເຂົາເຈົ້າໜ້າຈະມີວິທີຂອງເຂົາເຈົ້າເນາະ. ເຮົາບອກເລີຍວ່າສຸດຍອດຫຼາຍ ອາລິຍະທຳຂອງຄົນສະໄໝກ່ອນເນາະ. ໂອ້ ຕອນນີ້ເຮົາກຳລັງຈະຍ່າງລົງໄປລຸ່ມເນາະ ຈຸດທີ່ເຮົາຂຶ້ນມາ ເຮົາຈະຍ່າງລົງໄປລຸ່ມເນາະ ຫຼັງຈາກທີ່ເຮົາຂຶ້ນມາທາງສິ້ນສຸດໄດ້ສ່ຳນີ້ເນາະ ຕົງນີ້ເນາະ ຕົວນີ້ ຍອດນີ້ກໍທາງສິ້ນສຸດລະ ເຮົາໄປຕໍ່ບໍ່ໄດ້ເນາະ. ອັນນີ້ຄືຍອດພູເຂົາເກົ້າເນາະ ຫຼືວ່າຕຳນານທ້າວບາຈຽງພູມະໂລງເນາະ ພູມະໂລງ ຈະເປັນຕຳນານຕົງນີ້ເນາະ ຈະເປັນລອຍຕໍ່ກັນ ເຊື່ອມຕໍ່ເນາະ ຂອງຊາຍພູແຫ່ງນີ້. ເຮົາໄປກັນຕໍ່ດ້ານລ່າງ ດຽວພໍ້ກັນໃນວິດີໂອດ້ານລ່າງນະຄັບ.